ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ບ່າວແພງເບິດສູ່ຜູ້ສູ່ຄົນເດີ. ປາດ ພີ່ນ້ອງ ໝາກຫວ້າ ໝາກຫວ້າດົກຂະໜາດ. ມື້ນີ້ອອກມາພີ່ນ້ອງ ມາເຮັດຮົ້ວ ກິນໝາກຫວ້ານຳກັນ. ດົກຂະໜາດພີ່ນ້ອງ ໝາກຫວ້າ. ອອກມາເຮັດຮົ້ວ ບ່ອນຊິລ້ຽງງົວລ້ຽງຄວາຍພີ່ນ້ອງເອີຍ. ອອກມານາມື້ນີ້ ໄດ້ຖົງສຳພາລະ ກະສອບປຸ໋ຍ ພ້າ ຄ້ອນຕີ ຊິໄປຕອກຫຼັກ. ປາດໂທ້ ກ້າງາມຂະໜາດພີ່ນ້ອງ ກ້າບ່າວແພງກຳລັງງາມ ພໍດີດຳເລີຍ ຫວ່ານປຸ໋ຍແລ້ວກໍໄດ້ດຳແຫຼະ. ສະບາຍດີເບິດສູ່ຜູ້ສູ່ຄົນ ເຮັດວຽກອີກແລ້ວພີ່ນ້ອງມື້ນີ້ ມື້ນີ້ຂຽວອ້າວເລີຍພີ່ນ້ອງເອີຍ. ແດດຮ້ອນພີ່ນ້ອງຢູ່ບ້ານ. ນີ້ຊິໄປອ້ອມນາພີ່ນ້ອງເອີຍ ອ້ອມນາບ່ອນໄວ້ລ້ຽງຄວາຍ ຈັກໜ້ອຍດຳນາໄດ້ລ້ຽງແຫຼະ. ເວົ້າງ່າຍກໍເຮັດຮົ້ວເຮັດສວນ ໄວ້ຫຍ້າໃຫ້ຄວາຍກິນພີ່ນ້ອງເອີຍ. ປາດໂທ້ ຮ້ອນ ຮ້ອນ ຮ້ອນ. ເອົາມາຫາເບິ່ງເຫັດພີ່ນ້ອງ. ເທື່ອເຫັດເກີດ ປີນີ້ບໍ່ທັນ ເຫັດໃນດອນປ່າຍາງບ່າວແພງ ເຫັດປວກບໍ່ທັນເກີດຊ້ຳ. ຄືບໍ່ເກີດພີ່ນ້ອງປີນີ້ ແຕ່ເກົ່າຫຼາຍໆເຫັດປວກ. ປີນີ້ໂພດໂພວ່າເຫັດພີ່ນ້ອງ ໄດ້ເປັນຫາບ ຜູ້ໃດເປັນຫາບກໍໄດ້. ອາກາດກໍຮ້ອນແຮງ. ປາດໂທ້ ເຫັດຄົກກຳລັງຈູມພີ່ນ້ອງ. ກຳລັງຈູມຂຶ້ນນີ້ ເຫັດຄົກ ນີ້ພີ່ນ້ອງ ເຫັດຄົກ ກຳລັງຈູມງາມພີ່ນ້ອງເອີຍ. ປົກໄວ້ກ່ອນ ປົກໄວ້ກ່ອນ ມື້ແລງຈັ່ງຊິມາເອົາ ຄັນເຂົາບໍ່ເອົາກ່ອນເນາະ ຢ້ານແຕ່ເຂົາເອົາກ່ອນ. ເຫັດເກີດ ເລີ່ມເກີດຫຼາຍແລ້ວພີ່ນ້ອງ. ດອນປ່າຍາງບ່າວແພງແຕກແຕນເບິດພຸ້ນ ເຂົາເຈົ້າເຂີ່ຍຫາເຫັດ ຈັກມື້ໜຶ່ງຄົນເຂົ້າມາຈັກຊິແມ່ນຈັກກຸ່ມພີ່ນ້ອງເອີຍ ເຂົ້າມາເຂີ່ຍເຫັດ. ຍາມກາງຄືນກະຍາຍອ້ວນຈົນນອນບໍ່ຫຼັບ ໝາເຫົ່າຄົນມາເຂີ່ຍເຫັດ. ໄປເນາະ ລຸງບ່າວແພງຖ້າ. ເຫັດພີ່ນ້ອງ ດຽວບ່າວແພງມາແລ້ວ ບ່າວແພງຊິມາເອົາພີ່ນ້ອງ. ຮ້ອນແຮງຂະໜາດເລີຍ. ປາດໂທ້ ບ່ອນເຂົາເຈົ້າເຂີ່ຍ ໃບຍາງເປັນມ້ວນເປັນມ້ວນຢູ່ພີ່ນ້ອງ ເຂີ່ຍໄປເຂີ່ຍມາ ເຂີ່ຍໄປເຂີ່ຍມາ ປານນັ້ນເຫັດກໍຍັງເກີດ ເຂີ່ຍຢູ່ຄູ່ມື້ພີ່ນ້ອງ. ຄົນເຂົ້າມາເຂີ່ຍນະ ກໍໄດ້ຢູ່ຄູ່ມື້ ອັນເຫັດນະກໍໄດ້ ຈະເກີດເວລາໃດ. ຕອນນີ້ເດີນທາງມາເຖິງຫ້ວຍແລ້ວພີ່ນ້ອງ. ໂອ້ຍ ສຽງຈັກກະຈັ່ນຮ້ອງສະໜັ່ນ. ຜ່ານກ່ອນ ເມື່ອຍພີ່ນ້ອງ. ອາກາດມັນຮ້ອນ ຍ່າງແປັບດຽວເມື່ອຍ. ແລະ ບ່ອນບ່າວແພງຊິໄປຝັ່ງພຸ້ນເນາະ. ຖຽງນ້ຳຕົ້ນຕາດ. ອາກາດເຢັນຢູ່ເບິດມື້ຢູ່ນີ້ນະ. ໂອ້ ປີນີ້ປ້າເມົ້າສາວແພງຍັງບໍ່ໄດ້ມາຫຼິ້ນນ້ຳໃນນີ້ເດ້ນີ້ພີ່ນ້ອງ. ແຕ່ລະປີຊິພາກັນມາ ຍາມນ້ຳຫຼາຍ ພາກັນມາຫຼິ້ນນ້ຳ. ຮ້ອນ ຮ້ອນ ເດີນຂ້າມຫ້ວຍໄປພີ່ນ້ອງ ຍ່າງຂ້າມຫ້ວຍໂຕນີ້ໄປກໍຮອດແຫຼະ. ລຸງບ່າວແພງຫາຫຼັກຖ້າຢູ່ພຸ້ນ. ຮ້ອນພີ່ນ້ອງ ຮ້ອນ ເທິງຮ້ອນເທິງເມື່ອຍ. ປ່າບ້ານບ່າວແພງມັນຊິເປັນຫ້ວຍເປັນປ່າແບບນີ້ແຫຼະພີ່ນ້ອງ. ເມື່ອຍຫຼາຍ. ປ່າບ່ອນຫາເຫັດພີ່ນ້ອງ ບ່ອນຫາຢູ່ຫາກິນ. ອໍ ໂຕ ຕົ້ນຫຍັງອັນນີ້ພີ່ນ້ອງ ຕົ້ນກະພຸກ ລຳກະພຸກ. ແຕ່ກີ້ບ່າວແພງລ້ຽງໝູ ຕັດລຳກະພຸກແຫຼະໄປຕົ້ມ ໄປຕົ້ມໃຫ້ໝູກິນພີ່ນ້ອງເອີຍ. ຂຽວງາມອີ່ຫຼີ ກິນບໍ່ໄດ້ພີ່ນ້ອງ ຄັນ. ທະລຸປ່າໄປນີ້ກໍຮອດ. ໂອ້ ບໍ່ໄດ້ຖືສຽມມາຂຸດອັນຈິໂປ່ມຈິຫຼໍ່ພີ່ນ້ອງ. ຄວາຍຈິຫຼໍ່ເລີ່ມຫຼາຍແລ້ວ. ເຫັດກະສົງໄສຢາອອກລະບາດນີ້. ບ່າວແສງມານຳຫຼັງ ບ່າວແພງມາກ່ອນ. ເບິ່ງເຂົາເຈົ້າເກັບເຫັດ. ຫາໜໍ່ໄມ້ມາແກງນຳເລີຍບໍ່? ສຽງນົກຮ້ອງສະໜັ່ນ ຮອດເລີຍພີ່ນ້ອງ ທົ່ງນີ້ແຫຼະ. ບ່າວແພງເຊົ່ານາເພິ່ນພີ່ນ້ອງເອີຍ ເສຍພາສີນາໃຫ້ເພິ່ນ ເພາະວ່າບ່າວແພງບໍ່ມີບ່ອນລ້ຽງຄວາຍລ້ຽງງົວ ຕ້ອງເຊົ່ານາເພິ່ນ. ນາເພິ່ນບໍ່ໄດ້ເຮັດ ແລະ ບ່າວແພງເຊົ່າໄວ້ ເຊົ່າໄວ້ເອົາຫຍ້າໃຫ້ຄວາຍກິນພີ່ນ້ອງເອີຍ. ນີ້ແຫຼະ ນາທົ່ງນີ້ແຫຼະ. ຮອດແລ້ວ ມາຕອກຫຼັກໄວ້. ນີ້ແຫຼະພີ່ນ້ອງ ທົ່ງນີ້ແຫຼະ ບ່າວແພງເຊົ່າໄວ້ ພໍໄດ້ລ້ຽງຄວາຍ. ນາພາຄວາຍ ໂອ້ ຄວາຍບ່າວແພງຢູ່ພຸ້ນພີ່ນ້ອງ ໂອ້ ໂອ້. ລຸງບ່າວແພງ ຫາເກັບເຫັດລຸງລວຍພີ່ນ້ອງ ຊື່ເພິ່ນ. ປາໂທ້ ເຫັດຫຍັງອັນນັ້ນນະ? ເຫັດຫຍັງອັນນັ້ນນະ? ເຫັດປວກ. ເຫັດປວກ ເຂົາກໍເຫັດເຜິ້ງ. ບານເລີຍ. ເຫັດປວກກັບເຫັດເຜິ້ງ. ບໍ່ທັນໄດ້ຫາຊ້ຳ. ປາໂທ້ ນີ້ແຫຼະ ເຫັດເຜິ້ງ ເຫັດຫຼັກເລີຍ. ດອກໃຫຍ່ແທ້ອັນນີ້. ພຸ້ນແຫຼະ ພຸ້ນແຫຼະ. ໂອ້ ເຫັດເຜິ້ງໃຫຍ່ ເຫັດປວກກະບານເລີຍ. ໂອ້ຍ ມັນບໍ່ຢູ່ຕອນເຊົ້າ. ແມ່ນເບິດບໍ່? ແໜງແຕ່ໃສຮອດໃສນີ້? ນີ້ແຫຼະ ຕົວນີ້ຮອດນີ້ແຫຼະ ນີ້ຂຶ້ນພຸ້ນ ຂຶ້ນພຸ້ນ ມາພໍຕົວພຸ້ນ ເຂົ້າມານີ້ ເຂົ້ານີ້ ເຂົ້ານີ້ ໄປນີ້ແຫຼະ ນີ້ ກ່ຽວນີ້ ມັນເຫຼືອແຕ່ນີ້ເອງ. ຫຼັກນີ້ເຮົາກໍຮອດນີ້ເອງນີ້ ນີ້ ແລ້ວກໍຕັດໄປໃສ່ໃສບັດນີ້? ຕັດໃສ່ ຕັດໃສ່ ມັນນີ້ ກ່ຽວນີ້ກໍສ່ຳແລ້ວແລ້ວ ບໍ່ມີ ພຸ້ນບໍ່? ລົງຮອດພຸ້ນ ລົງຮອດພຸ້ນ. ຮອດພຸ້ນແລ້ວ ຮອດໝ່ອງຄໍຕົວພຸ້ນ. ກໍໜໍ່ໄມ້ພຸ້ນແຫຼະ ກ່ຽວມັນເດີມແລ້ວກໍຂຶ້ນມານີ້ ໝ່ອງເດີມນີ້ແຫຼະ ໄປຕາມເດີມ. ກ່ຽວລວດໃສ່ ໜຶ່ງຫຼັກພີ່ນ້ອງ. ເພາະວ່າຈະເອົາຄວາຍຫາກິນນ້ຳ ລຸງຊິເອົາຄວາຍໄປກິນນ້ຳ ໄດ້ເຫັດບັກຫຼາຍ. ເຈົ້າແໜງຮອດໃສແຫຼະ? ຮອດນະ ນີ້. ຫຼັງຈາກຕອກຫຼັກແລ້ວພີ່ນ້ອງ ຕັດຫຼັກຕອກຫຼັກແລ້ວ ຕອກແບບນີ້ເລີຍ ເໜັງລວດພີ່ນ້ອງ ນີ້ ເໜັງລວດແຫຼະ ເອົາຖົງຢາງມາຜູກເຮັດຄືໄຟຊັອດນີ້ພີ່ນ້ອງ ໃຫ້ງົວຢ້ານ ເພາະວ່າງົວມັນເຫັນລວດ ຄິດວ່າລວດໄຟພີ່ນ້ອງ ຢ້ານ. ທີ່ແທ້ບ່າວແພງບໍ່ໄດ້ໃສ່ໄຟດອກພີ່ນ້ອງເອີຍ ບໍ່ມີໄຟຕໍ່ມາ. ຄືມັນໜາ ໂອ້ຍ ງານມື້ຜູ້ອັນລະໂລດ ຈະໄດ້ມັນງານແບບຕອກຫຼັກເສີມ. ໄດ້ໂລດ ບານຮອດເທິງ ນັ້ນແຫຼະພີ່ນ້ອງ. ເອົາເຄັ່ງໆໄວ້ໂລດ. ເຄັ່ງໄວ້ດີແຫຼະ ມັນຈັ່ງບໍ່ຍາກ ລາລະລົມມາ ມັນກໍຊິໄດ້ດັນໄດ້ຫຍັງໄວ້ ຄັນເຮົາເຮັດງານແລ້ວມັນຊິງານເລື້ອຍໆ ມື້ໜ້າເຮັດໃຫ້ມັນງານ. ຫຼັກກໍຫຼັກຕອກ ບໍ່ຄືຫຼັກເຮົາຂຸດເດ້. ຕຽມໜາມານຳ ນາຍແດງກໍໄດ້ ເຮັດມີດກັບມີດ ມີແຕ່ຕີ ຕຽມກໍບໍ່ແບກ ຂ້າຕຽມນອກ ບໍ່ໄດ້ຂຸດໄດ້ຫຍັງ ມັນຊິຢູ່ກໍບໍ່ຢູ່ແລ້ວ ມັນຊິກັນຄວາຍໄດ້ບໍ່? ມັນບໍ່ມີຜູ້ຖືລວດ ມັນຕ້ອງຜູ້ຖືລວດຜູ້ໜຶ່ງ ມາຖືລວດເດີ. ໂອ້ ເນາະ ໃຫຍ່ຍາວພຸ້ນ ໂຄ້ງພຸ້ນ. ໃຜຊິຖືລວດ ໃຜຊິອັນນີ້ນະ ຜູກນະ. ເອົາແມ່. ເຮັດອ້ວນກໍມາແລ້ວພີ່ນ້ອງ. ແດດຮ້ອນພີ່ນ້ອງເອີຍ ເໜັງຈົນແລ້ວພຸ້ນແຫຼະມື້ນີ້ນະ. ຍາຍອ້ວນເອົາອັນນັ້ນມາໃສ່ເລີຍ ເອົາໂຟມມາໃສ່ເລີຍ ຝາກ່ອງໂຟມມາໃສ່ ຫຼອກຕາງົວພີ່ນ້ອງ. ໂອ້ ໃນນີ້ມັນຫ່າງເດ້ນີ້ນະ. ໂອ້ຍ ແດດຮ້ອນພີ່ນ້ອງເອີຍ. ໂອ້ຍ ຍາຍອ້ວນເອົາຫຍັງມາໃສ່ລະ ຄຶ້ມຝົນແທ້. ຍາຍອ້ວນກັບບ່າວແສງ. ແຂນແລ້ວເນາະ. ຍິງລວດນຳກັນພີ່ນ້ອງ. ອ້າຍ ເມື່ອຍ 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 ເທິງແດດເທິງຮ້ອນ ເພື່ອຊິແລ້ວພີ່ນ້ອງເອີຍ. ໜ້າທົ່ງບັກໃຫຍ່ໜຶ່ງພຸ້ນ ລົງລຸ່ມພຸ້ນ. ດຶງເຄັ່ງໆໄວ້ເລີຍ ມັນແລ້ວຝົນຕົກດິນມັນຫຼົ່ມແລ້ວມັນຍານ. ມັນຄືຕອກເສີມໄປນຳຕົວນັ້ນບໍ່ແມ່ນ ຄືຫຼັກນີ້ຄືສຳຄັນເດ້. ຄືວ່າຫຼັກຢູ່ລຸ່ມກໍຍັງຢູ່. ມາເບິດເລີຍພີ່ນ້ອງ ຍາຍອ້ວນ ບ່າວແພງ ບ່າວແສງ ລຸງ ເພື່ອຊິແລ້ວ. ມີແຕ່ວຽກພີ່ນ້ອງ ຊ່ວງນີ້ວຽກຫຼາຍເປັນພິເສດ. ໂອເຄພີ່ນ້ອງ ມາຮອດບ່າວແພງຊິຂໍປິດຄລິບກ່ອນເດີພີ່ນ້ອງ ເວລາສົມມາພໍຄວນແລ້ວ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ. ສະບາຍດີ ສະບາຍດີ. ເນັ່ງລວດຕໍ່ພີ່ນ້ອງ.